ເອກອັກຄະລັດຖະທູດສະຫະພາບເອີຣົບປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານສະເຫຼີມສະຫຼອງຊົມເຊີຍວັນເອີຣົບ ເຊິ່ງກົງກັບວັນທີ 9 ພຶດສະພາ. ງານດັ່ງກ່າວນີ້ແມ່ນຈັດຂຶ້ນໃນວັນທີ 7 ພຶດສະພາ 2025 ຢູ່ທີ່ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານນາງ ບຸນຄຳ ວໍລະຈິດ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີລັດຖະມົນຕີ, ຮອງລັດຖະມົນຕີ, ທູຕານຸທູດ, ຜູ້ຕາງໜ້າຈາກທາງພາກລັດ, ພາກທຸລະກິດ ແລະ ອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວວ່າ ວັນເອີຣົບເປັນວັນຄົບຮອບຂອງຖະແຫຼງການຊູມານ ເຊິ່ງໄດ້ຈັດຂຶ້ນທຸກໆປີ ແລະ ໃນປີນີ້ມີຄວາມສຳຄັນພິເສດ ເນື່ອງຈາກວ່າກົງກັບວັນຄົບຮອບທີ່ສຳຄັນອື່ນໆອີກຫຼາຍວັນ ໄດ້ແກ່ ວັນຄົບຮອບ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ວັນຄົບຮອບ 105 ປີ ວັນເກີດປະທານໄກສອນ ພົມວິຫານ, ວັນຄົບຮອບ 50 ປີແຫ່ງການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ, ວັນຄົບຮອບ 80 ປີແຫ່ງການສິ້ນສຸດສົງຄາມໂລກຄັ້ງທີສອງ, ລວມທັງວັນຄົບຮອບ 80 ປີແຫ່ງໄຊຊະນະເອີຣົບໃນອາທິດນີ້. ບັນດາເຫດການທີ່ສຳຄັນເຫຼົ່ານີ້ແມ່ນໄລຍະເວລາແຫ່ງການທົບທວນປະຫວັດສາດຮ່ວມກັນຂອງພວກເຮົາ ທີ່ເນັ້ນຢ້ຳເຖິງຄຳໝັ້ນສັນຍາທີ່ມີຕໍ່ສັນຕິພາບ, ຄວາມສາມັກຄີ ແລະ ການຮ່ວມມື ເຊິ່ງເປັນຫຼັກການສ້າງຕັ້ງສະຫະພາບເອີຣົບ. ທ່ານເອກອັກຄະລັດຖະທູດສະຫະພາບເອີຣົບຍັງໄດ້ກ່າວຕື່ມອີກວ່າ ປີ 2025 ຍັງເປັນປີຄົບຮອບ 50 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພາບເອີຣົບ. ສະຫະພາບເອີຣົບຍັງຄົງຈະເສີມສ້າງການຮ່ວມມືທີ່ໝັ້ນຄົງ ແລະ ຄົ້ນຄວ້າໃນບັນດາຂົງເຂດວຽກງານຮ່ວມມືໃໝ່ໆ ເພື່ອສົ່ງເສີມການພັດທະນາແບບຍືນຍົງຂອງປະເທດລາວ. ການສະເຫຼີມສະຫຼອງວັນເອີຣົບໃນຄັ້ງນີ້ ຍັງໄດ້ສະເຫຼີມສະຫຼອງຄວາມເຂັ້ມແຂງຂອງການຮ່ວມມືຂອງສະຫະພາບເອີຣົບກັບສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ບົນພື້ນຖານການເຄົາລົບເຊິ່ງກັນແລະກັນ ແລະ ມີວິໄສທັດຮ່ວມກັນ ເພື່ອສັນຕິພາບ, ຄວາມຈະເລີນຮຸ່ງເຮືອງໃນອະນາຄົດ. ທີມເອີຣົບສືບຕໍ່ຊຸກຍູ້ການຮ່ວມມືກັບລັດຖະບານລາວ, ເຊິ່ງລວມມີສະຫະພາບເອີຣົບ, ຝຣັ່ງ, ເຢຍລະມັນ, ຮົງກາລີ, ລຸກຊຳບວກ, ແບນຊິກ, ແຟງລັງ, ອຽກລັງ ແລະ ສະວິສ ເພື່ອສະໜັບສະໜູນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ຂອງລັດຖະບານ, ໂດຍໄດ້ເພີ່ມງົບປະມານສະໜັບສະໜູນຈາກ 550 ລ້ານເອີໂຣ ມາເປັນ 672 ລ້ານເອີໂຣ, ເຊິ່ງຈະສຸມໃສ່ເຂດເສດຖະກິດສີຂຽວ ແລະ ການປົກຄອງ.